ໂອ້ຍ ສະລອຍນ້ຳພີ່ນ້ອງ ສະລອຍນ້ຳ ນ້ຳກໍແຫ້ງລົງມາຫຼາຍແລ້ວພີ່ນ້ອງ ເຫັນບໍ່? ປາໂທ້. ໂອເຄ ສະບາຍດີທຸກຄົນເນາະ ມື້ນີ້ເຮົາກໍຈະພາມາອັບເດດພື້ນທີ່ຂອງຫົວໜ້າເກົາຫຼີເພິ່ນເຮັດ ຕອນນັ້ນເຮົາມາຖ່າຍ ເພິ່ນມີແຕ່ຈອດໂຂງໄວ້ເນາະ ຕອນນີ້ຈະເປັນແນວໃດ ເບິ່ງນຳກັນໄປ. ນີ້ພີ່ນ້ອງ ອັນນີ້ກໍເປັນພື້ນທີ່ເນາະ ພື້ນທີ່ເພິ່ນກຳລັງສ້າງເນາະ ນີ້ໆໆ ໄປເບິ່ງໃກ້ໆນຳກັນພີ່ນ້ອງ ວ່າມັນຈະເປັນແບບໃດ ຮູບຮ່າງແບບໃດ. ນີ້ ຕອນນີ້ເພິ່ນກໍເອົາຕົວນີ້ໃສ່ໝົດແລ້ວເນາະ ເມື່ອກ່ອນເພິ່ນເຮັດແຕ່ຄານເນາະທຸກຄົນເນາະ ຕອນນີ້ເພິ່ນກໍເອົາເຫຼັກນີ້ຄ້ຳ ແລ້ວກໍເຊື່ອມເຫຼັກໃສ່ຈອດຄ້ຳໄວ້ ແລ້ວກໍເພິ່ນເອົາປູນທີ່ເປັນແຜ່ນ ເປັນແຜ່ນນະພີ່ນ້ອງ ເພິ່ນໃສ່ເຂົ້າໄປໝົດພີ່ນ້ອງ. ຫຼັງຈາກເພິ່ນໃສ່ແລ້ວ ເພິ່ນກໍຈະເທໃສ່ເບິດພຸ້ນ ຮອດພຸ້ນແລ້ວນີ້ພີ່ນ້ອງ. ນີ້ ແຖວນີ້ເພິ່ນກໍຈະເປັນກໍ່ໝົດແລ້ວເນາະທຸກຄົນເນາະ ກໍ່ ແລ້ວກໍເພິ່ນກໍຊິໂບກເນາະ ຄືເຂົາວ່າເອີ້ນວ່າສາບແຫຼະ. ເອົ້າ ອັນໃດປີເຕີ ຕົວນີ້ເພິ່ນກໍເຮັດໄປໝົດແລ້ວພີ່ນ້ອງ ນີ້ ເປັນທີ່ລຽບຮ້ອຍເນາະ. ເພິ່ນຊິເຮັດເປັນສອງຊັ້ນກໍບໍ່ຮູ້ ແຕ່ວ່າເພິ່ນເທລະ ເພິ່ນຍັງບໍ່ທັນເທ ເພິ່ນເອົາອັນນີ້ໃສ່ຊື່ໆເນາະ. ອັນນີ້ເບື້ອງນີ້ເພິ່ນກໍສາບແລ້ວ ໂບກແລ້ວເນາະ ກຳລັງກໍ່ຕໍ່ຫັ້ນນະ. ແລ້ວກໍຈຸດນີ້ ຈຸດນີ້ເພິ່ນກໍຈອດໄວ້ເນາະທຸກຄົນເນາະ ເຂົາຈອດໄວ້ຊື່ ຍັງບໍ່ທັນເອົາຂຶ້ນເທື່ອ ເປັນແຜ່ນປູນຍັງບໍ່ທັນເອົາຂຶ້ນເນາະ. ອັນນີ້ເພິ່ນກໍຈະຕໍ່ອອກມາແລ້ວ ຕົວນີ້ກໍຈະເປັນຮ່ອງນ້ຳພີ່ນ້ອງ ນີ້ ຮ່ອງນ້ຳ ນີ້ ເປັນປະມານຢູ່ສີ່ຫ້ອງເນາະ. ແລ້ວກໍອັນນີ້ເພິ່ນກໍຈອດໄວ້ແລ້ວ ຄານນະ ຈອດໄວ້ ຕໍ່ໄປກໍຈະເອົາແຜ່ນປູນມາໃສ່ຄືກັນເນາະທຸກຄົນເນາະ. ແລ້ວມາອັບເດດອີກຊຸດໜ້າພີ່ນ້ອງ ຈະເປັນແບບໃດ ມາລຸ້ນເບິ່ງນຳກັນພີ່ນ້ອງເນາະ. ຕອນນີ້ເຮົາກໍມາອັບເດດໃຫ້ເບິ່ງໝົດແລ້ວທຸກຄົນເນາະ ທີ່ວ່າມັນແລ້ວຕອນນີ້ເນາະ ເຫັນບໍ່? ແລ້ວມາລຸ້ນເບິ່ງອີກນຳກັນ ເຂົາເຈົ້າເຮັດສອງຊັ້ນ ຫຼືວ່າເຮັດຊັ້ນດຽວ. ອັນນີ້ເຮົາກໍຍັງບໍ່ທັນຮູ້ເທື່ອ ເພາະວ່າເພິ່ນມາ ເຮົາກໍຍັງບໍ່ໄດ້ຖາມເພິ່ນເນາະ ຫົວໜ້າເກົາຫຼີເພິ່ນມາເນາະ. ແຕ່ລອງລຸ້ນນຳກັນວ່າເພິ່ນເຮັດສອງຊັ້ນ ຫຼືວ່າເຮັດຊັ້ນດຽວ. ຕອນນັ້ນເພິ່ນຊິເທເລີຍ ເພິ່ນຍັງຊິເທນະ ເພິ່ນເອົາປູນໃສ່ແລ້ວເພິ່ນຊິເທອີກ ເຮັດຄືຮ້ານອາຫານປູນ ຮ້ານອາຫານເກົາຫຼີຕອນນັ້ນ ເຂົາເຈົ້າກໍເຮັດແບບຊີ້ ແລ້ວກໍເທ ເທແລ້ວກໍເຮັດສອງຊັ້ນເນາະ. ອັນນີ້ມາລຸ້ນນຳກັນວ່າຈະເປັນສອງຊັ້ນ ຫຼື ຊັ້ນດຽວເດີທຸກຄົນ ດຽວຈະມາອັບເດດໃຫ້ເບິ່ງອີກ. ໂອເຄ.